ເອົາ ໃນຄລິບນີ້ເນາະ ເຮົາຈະມາແນະນຳກ່ຽວກັບການເປີດຄອມເມັນໃນຄລິບວິດີໂອທີ່ຖືກປິດເນາະ ທີ່ທາງຢູທູບປິດ. ຄັນຊັ້ນວິທີການເຂົ້າ ສາມາດເຂົ້າໄດ້ທັງໂທລະສັບ ແລະກະທາງຄອມພິວເຕີເນາະ. ເອົາ ຄັນຊັ້ນຂັ້ນແລກເຮົາຈະມາທຳການເຂົ້າໂດຍການເຂົ້າທາງໂທລະສັບ. ຄັນຊັ້ນການເຂົ້າໂທລະສັບນີ້ ເຮົາເຂົ້າໄປທີ່ແອັບຢູທູບສະຕູດິໂອໂຕນີ້ເນາະ ຈິ້ມເຂົ້າໄປ. ຫຼັງຈາກເຂົ້າໄປແລ້ວເນາະ ເຮົາຈະເລື່ອນມາຫາຄລິບທີ່ເຮົາຈະຕ້ອງການເປີດຄອມເມັນ ໂດຍການທີ່ວ່າຄລິກເຂົ້າໄປທີ່ຄລິບວິດີໂອດັ່ງກ່າວ ແລ້ວເຮົາຈະຄລິກເຂົ້າໄປທີ່ຮູບກາດິນສໍເນາະ ຫຼືວ່າກາຮູບສໍໂຕນີ້ ຄລິກເຂົ້າໄປ ແລ້ວເລື່ອນເຂົ້າມາທີ່ການຕັ້ງຄ່າຂັ້ນສູງເນາະ. ແລ້ວຫຼັງຈາກນັ້ນໃຫ້ເລື່ອນລົງມາເນາະ. ປົກກະຕິຖ້າວ່າຄອມເມັນເຮົາຖືກປິດຢູ່ ມັນຈະບອກວ່າໂຕນີ້ຈະປິດແບບນີ້ເນາະ. ແລ້ວຖ້າວ່າມັນປິດແບບນີ້ ເຮົາກໍແຄ່ເປີດໂຕນີ້ເນາະ ຄວາມຄິດເຫັນ ອະນຸຍາດໃຫ້ສະແດງຄວາມຄິດເຫັນໂຕນີ້ເນາະ ແລ້ວກໍຖືວ່າກົດບັນທຶກເນາະ. ແບບນີ້ກໍຖືວ່າສຳເລັດໃນການເປີດບ່ອນຄອມເມັນ ຫຼືວ່າບ່ອນສະແດງຄວາມຄິດເຫັນຂອງຄລິບວິດີໂອຕ່າງໆ ທີ່ເຮົາອັບລົງໃນຊ່ອງຕົວເອງເນາະ. ເອົາ ບາດນີ້ຂັ້ນຕອນທີສອງ ຫຼືວ່າວິທີທີສອງ ແມ່ນວິທີທີ່ເຂົ້າຈາກຄອມພິວເຕີ ຫຼືວ່າໜ້າເດັສທັອບເນາະ. ຄັນຊັ້ນເຮົາເຂົ້າໄປທີ່ກູໂກີໂຄຣມໂຕນີ້ເນາະ ແລ້ວພິມຄຳວ່າເນາະ ຢູ່ບ່ອນເສີດ ຫຼືວ່າ YT ເນາະ ຫຼືວ່າຢູທູບສະຕູດິໂອໂຕນີ້. ຄລິກເຂົ້າໄປປຶບ ແລ້ວມັນຈະຂຽນບອກວ່າຢູທູບສະຕູດິໂອ ໃຫ້ຄລິກເຂົ້າໄປທີ່ໂຕນີ້ເນາະ ໂຕນີ້ເລີຍ ຈິ້ມເຂົ້າໄປ. ຫຼັງຈາກນັ້ນ ມັນຈະເລື່ອນມາທີ່ໜ້ານີ້ນະ ມາທີ່ໜ້ານີ້ ມັນຈະເປັນເວີຊັນເກົ່າເນາະ ເປັນເວີຊັນເກົ່າພໍດີ. ຖ້າວ່າໃຫ້ເປັນເວີຊັນເກົ່າ ກໍໃຫ້ຄລິກເຂົ້າໄປທີ່ເນາະ ເຄື່ອງມືຈັດການວິດີໂອໂຕນີ້ ແລ້ວເລື່ອນເຂົ້າໄປທີ່ເລືອກຄລິບເນາະ ບ່ອນຕັ້ງຄ່າເນາະ ບ່ອນຕັ້ງຄ່າມາແລ້ວ ຈະເລືອກໄປທີ່ບ່ອນການຕັ້ງຄ່າຂັ້ນສູງ ບ່ອນນີ້ ເຊິ່ງວ່າມັນຈະເຫັນຢູ່ບ່ອນທີ່ວ່າອະນຸຍາດໃຫ້ສະແດງຄວາມຄິດເຫັນຢູ່ຈຸດນີ້ເນາະ ມັນຈະໝາຍຕິກຢູ່ເນາະ ໝາຍຕິກຢູ່. ຖ້າວ່າເຮົາບໍ່ຕິກ ແປວ່າມັນບໍ່ອະນຸຍາດໃຫ້ສະແດງຄວາມຄິດເຫັນ. ຫຼັງຈາກນັ້ນເຮົາຢາກໃຫ້ສະແດງຄວາມຄິດເຫັນ ເຮົາກໍແຄ່ຕິກໃສ່ເນາະ ມັນກໍຈະເປັນຕິກແບບນີ້ ແລ້ວກໍເລື່ອນລົງມາທີ່ໂຕນີ້ເນາະ ບ່ອນທີ່ບັນທຶກການປ່ຽນແປງ ປຶບເນາະ ແຄ່ນີ້ເນາະ ກໍຖືວ່າສຳເລັດເນາະ ໃນການເປີດຄອມເມັນ ຫຼືວ່າເປີດບ່ອນສະແດງຄວາມຄິດເຫັນຂອງຄລິບວິດີໂອຂອງເຮົາແຕ່ລະຄລິບ.